ດີ. ໂດຍ ສະບາຍດີ. ຊື່ຫຍັງນໍ? ຊື່ສາຍຝົນເດີ MK13 ເຈົ້າ. ອໍ ສາຍຝົນ MK13 ໂດຍ ຕົວແທນຈາກໃສ? ຕົວແທນຈາກເມືອງຕົ້ນເຜິ້ງ. ອໍ ນ້ອງເປັນຊົນເຜົ່າຫຍັງ? ຊົນເຜົ່າລື. ອໍ ເປັນຄົນລື. ຄົນລື ຄົນເໜືອ. ອ້າວ ຊື່ອາລິສອນ. ອານິສອນເຫລອ? ອາລິສອນ. ອໍ ອາລິສອນ. ມາຈາກເມືອງປາກທາ. ອໍ ຕົວແທນຂອງເມືອງປາກທາແມ່ນບໍ່? ໂດຍ. ສະບາຍດີ MK17 ເດີ ຊື່ນີ ສຸວັນນະສີ ຕົວແທນຈາກເມືອງຕົ້ນເຜິ້ງ. ສະບາຍດີ ພາບບັນຍາກາດຕອນເຊົ້າເນາະທຸກຄົນເນາະ. ມື້ນີ້ທີມງານຝາໝໍ້ສະຕູດິໂອໄດ້ມາຖ່າຍແບບໂປສເຕີໃຫ້ນາງສາວດອກງິ້ວຫວານ ຊຶ່ງວ່າມື້ນີ້ເຮົາຕຽມກັນມາຕັ້ງແຕ່ເຊົ້າເລີຍເດ້ ປະມານ 5-6 ໂມງນີ້. ຕອນນີ້ລໍຖ້ານາງສາວແຕ່ງໜ້າແຕ່ງຕາຢູ່ ແລ້ວກະເຮົາຊິມາເກັບໂລເຄຊັນຢູ່ທີ່ວັດຕີນທາດເນາະທຸກຄົນເນາະ. ກໍຄືຈະເກັບຖ່າຍພາບບັນຍາກາດຕອນຕາເວັນຂຶ້ນຢູ່ບ່ອນນີ້ເນາະ ຊ່ວງເຊົ້າໆນີ້. ຕອນນີ້ບັນຍາກາດເລີ່ມໜາວແຮງທຸກຄົນ ມີລົມມາຕະຫຼອດ ເກືອບປະມານ 10 ປາຍອົງສາເນາະຕອນນີ້ເນາະ. ໂອ້ ໜາວແຮງ. ຊຶ່ງວ່າປີນີ້ຮູ້ສຶກດີໃຈຫຼາຍເນາະ ທາງຝາໝໍ້ສະຕູດິໂອໄດ້ເປັນສ່ວນໜຶ່ງ ໄດ້ປະກອບສ່ວນໃນການທີ່ເກັບພາບງາມໆຂອງນາງສາວດອກງິ້ວຫວານປີນີ້ເນາະ. ຈັ່ງໃດກໍຝາກທຸກຄົນຕິດຕາມກັນ ແລ້ວກະຊິຄອຍເກັບພາບບັນຍາກາດ ແລ້ວກະໃຫ້ທຸກຄົນອັບເດດເບິ່ງເນາະ. ມາລຸ້ນເບິ່ງນຳກັນວ່ານາງສາວດອກງິ້ວຫວານປີນີ້ໃຜຈະໄດ້ເປັນແຊ້ມ ໃຜຈະໄດ້ເປັນທີໜຶ່ງເນາະ. ກໍຄືຕອນນີ້ຄືຄັດເລືອກມາປະມານ 20 ກວ່າຄົນ. ດຽວພາທຸກຄົນມາເບິ່ງວິວ. ໂອ້ ສະບາຍດີຕອນເຊົ້າ. ເປັນຈັ່ງໃດ? ໜາວ ໜາວ. ໂອ້ ອັນນີ້ເປັນຝັ່ງໄທເດີທຸກຄົນ ທາງນັ້ນຫັ້ນນະ ຈະເປັນຝັ່ງໄທເນາະ. ນີ້ເປັນນ້ຳຂອງ. ເຮົາຢູ່ບ້ານຫ້ວຍຊາຍໃຕ້ເນາະທຸກຄົນເນາະ. ຖືວ່າຫາເບິ່ງຍາກອີ່ຫຼີ ບັນຍາກາດຕອນເຊົ້າແບບນີ້. ເພາະຫຍັງ? ເພາະວ່າປົກກະຕິນະບໍ່ໄດ້ຕື່ນ ປົກກະຕິຕື່ນບໍ່ທັນຢູ່ແລ້ວ ປະມານ 11-12 ໂມງຢູ່ແລ້ວ ປົກກະຕິຕື່ນນະ. ແຕ່ມື້ນີ້ຄືເປັນສິ່ງທີ່ວ່າແບບ ອັນນັ້ນອີ່ຫຼີ ເປັນສິ່ງທີ່ມະຫັດສະຈັນອີ່ຫຼີ ທີ່ຕື່ນຂຶ້ນມາໄດ້ເຫັນໝອກບັນຍາກາດຕອນເຊົ້ານີ້ເນາະ. ດຽວພາທຸກຄົນໄປເບິ່ງຕິດຕາມພາບບັນຍາກາດຍາວໆໄປນຳກັນ ຕິດຕາມເບິ່ງນາງສາວດອກງິ້ວຫວານວ່າຊິງາມສ່ຳໃດເນາະ. ສະບາຍດີ. ສະບາຍດີ. ໂອເຄ ແນະນຳຕົວແດ່ດູ. ໂດຍ ສະບາຍດີ MK2 ວິພາດາ ອິນພະຍາ ເປັນຕົວແທນຈາກເມືອງຫ້ວຍຊາຍ. ອໍ ນີ້ກໍຕົວແທນຈາກເມືອງຫ້ວຍຊາຍຫວາ? ໂດຍ ແມ່ນແຫຼະ. ອາຍຸຈັກປີແລ້ວ? ອາຍຸ 22 ປີ. 2 ປີແລ້ວ. ສົ້ນສູງເທົ່າໃດ? 161. ໂດຍ ສາມາດສົ່ງກຳລັງໃຈໃຫ້ທາງເພຈມິສກະໂປກ ນາງສາວດອກງິ້ວບານ ແລ້ວກະສາມາດໄປເຊຍພວກນ້ອງ ແລະ ໃຫ້ກຳລັງໃຈພວກນ້ອງໄດ້ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ. ງານຄືຈະຈັດຂຶ້ນໃນວັນທີ ວັນທີ 1 ຫາວັນທີ 2. ວັນທີ 1 ຫາວັນທີ 2 ເປັນມື້ຕັດສິນ. ໂດຍ ປີ 2025 ນີ້ ຮັບຮອງວ່າມ່ວນມັນກັນແນ່ນອນເນາະ. ຢ່າລືມໄປເຊຍແດ່ເດີ. ໂດຍ. ໂດຍ ສະບາຍດີ. ຊື່ຫຍັງເນາະ? ຊື່ສຸພັນສາ. ອໍ ແນະນຳຕົວແດ່. MK06 ເດີ ສຸພັນສາ ວັນນະວົງ ອາຍຸ 19 ປີ ຕົວແທນຈາກ ຕົວແທນຈາກ ເມືອງຕົ້ນເຜິ້ງ. ອໍ ຈາກເມືອງຕົ້ນເຜິ້ງ. ແມ່ນ. ເມື່ອກີ້ສຳພາດໄປແລ້ວສອງຄົນລະ ຈາກເມືອງຕົ້ນເຜິ້ງ. ທັງໝົດມີຫ້າຄົນແມ່ນບໍ່? ໜ້າຈະມີຫຼາຍກວ່ານັ້ນ. ຫຼາຍກວ່າເນາະ. ແມ່ນ. ອໍ ສາວເມືອງຕົ້ນເຜິ້ງເປັນແຕ່ຜູ້ງາມໆເນາະ. ສູງເທົ່າໃດ? 165 ຊັງຕີແມັດ. ຝາກແດ່ສຳລັບທີ່ໃຜຢາກໃຫ້ກຳລັງໃຈ ຫຼືວ່າຢາກເຊຍເຮົາເປັນພິເສດຫັ້ນນະ ຕ້ອງສາມາດແບບໃດ? ເຂົາເຈົ້າກຳລັງຈະເປີດໂຫວດເປັນນາງສາວຂວັນໃຈມະຫາຊົນ. ເປີດໂຫວດແບບເກັບຄະແນນ ແມ່ນ. ອໍ ເກັບຄະແນນແມ່ນບໍ່? ກໍຄືທຸກຄົນສາມາດໄປໂຫວດໄດ້ເນາະ. ແມ່ນ. ຢ່າລືມໄປໂຫວດໃຫ້ແດ່ເນາະ. MK ຫຍັງເນາະ? MK06. ອໍ MK06. ໂດຍ. ໂອເຄ ເປັນກຳລັງໃຈໃຫ້ເດີ. ໂດຍ. ໂດຍ ຊື່ ວຽງວິໄລ ທອງສະບາເດີ ຊື່ຫຼິ້ນຊື່ໂຊເຟຍ ອາຍຸ 18 ປີ MK15 ຝາກເຊຍນ້ອງແດ່ເດີ. ຕົວແທນຈາກໃສ? ຕົວແທນຈາກເມືອງຫ້ວຍຊາຍເຈົ້າ. ມາຈາກຕົວເມືອງຫ້ວຍຊາຍເນາະ. ໂດຍ. ສະບາຍດີ MK7 ເດີ. MK7. ນາງບຸນຂຽນ ແພງອະລຸນ ອາຍຸ 19 ປີ ຕົວແທນຈາກເມືອງຫ້ວຍຊາຍ. ອໍ ຕົວແທນຈາກເມືອງຫ້ວຍຊາຍຄືກັນນີ້. ໂດຍ. ອໍ ໂອເຄ. ສະບາຍດີ ຊື່ນາງຝ້າຍ ແສງພະຈັນ ອາຍຸ 18 ປີ MK3 ຕົວແທນຈາກເມືອງຕົ້ນເຜິ້ງ. ອໍ ຈາກເມືອງຕົ້ນເຜິ້ງແມ່ນບໍ່? ແມ່ນ. ອໍ ໂອເຄ. ສະບາຍດີ ນ້ອງເອງມີຊື່ວ່ານາງເກການດາ ວູປັນຍູ MK11 ມາຈາກເມືອງຫ້ວຍຊາຍ ຝາກເຊຍແດ່ເດີ. ມື້ວັນທີ 21 ເລີ່ມເກັບຕົວ. ອໍ ວັນທີ 21 ເລີ່ມເກັບຕົວ. ໂດຍ. ອໍ ທັງໝົດມີ 20 ຄົນແມ່ນບໍ່? ແມ່ນ. ອໍ ວັນທີ 2 ເດ້ ວັນທີ 2 ຄືມື້ຕັດສິນ. ມື້ຕັດສິນ. ແມ່ນ ມື້ຕັດສິນ. ເປັນກຳລັງໃຈໃຫ້ໝົດທຸກຄົນ. ຮູ້ສຶກຕື່ນເຕັ້ນບໍ່? ຕື່ນເຕັ້ນ. ຕື່ນເຕັ້ນຄືກັນເນາະ ຄັ້ງແລກເນາະ. ໂດຍ ເວແລກ. ບໍ່ເປັນຫຍັງ ເກັບກ່ຽວເອົາປະສົບການ. ໂດຍ ສາມາດເຂົ້າໄປໂຫວດໄດ້ໃນເພຈມິສຄະໂປກ ນາງສາວດອກງິ້ວບານ. ອໍ ຫຼາຍຢ່າງເນາະ. ໂອເຄ ຂອບໃຈຫຼາຍເດີ. ຝາກເຊຍແດ່ເດີ. ບາຍບາຍ. ເນາະ ຕອນນີ້ເຮົາປ່ຽນໂລເຄຊັນມາຖ່າຍຢູ່ທີ່ວັດຈອມເຂົາ. ວັດຈອມເຂົານີ້ເປັນສະຖານທີ່ໜຶ່ງທີ່ ສະຖານທີ່ສັກສິດທາງປະຫວັດສາດເນາະ ກໍຄືປະຫວັດຄວາມເປັນມາກໍຄືຫຼາຍຮ້ອຍປີຄືກັນ ແລ້ວກໍຈະງົດງາມທາງຫຼັງນີ້ເລີຍ. ກໍຄືດຽວຈັກໜ້ອຍເຮົາຊິເອົານາງສາວດອກງິ້ວບານມາຖ່າຍຢູ່ນີ້. ເມື່ອກີ້ຖ່າຍຢູ່ວັດຕີນທາດ ວັດຜາຄຳຫາແຕ່ແລ້ວເນາະ. ແມ່ນເພິ່ນກຳລັງສ້າງປະຕູໂຂງເນາະ ຫາພະເຈົ້າ 500 ອົງ. ນີ້ຄືສະຖານທີ່ປຸກສ້າງ ຄືມີໄລຍະມາຕະຫຼອດເລີຍທຸກຄົນ ຕັ້ງແຕ່ດີເຈຝາໝໍ້ຢູ່ ວັດນີ້ຄືບໍ່ຢຸດການພັດທະນາເນາະ. ກະສຳລັບ FC ທ່ານໃດທີ່ຢາກມາຮ່ວມສ້າງບຸນກຸສົນ ຢາກມາທານ ກະສາມາດມາຮ່ວມທານນຳໄດ້ເນາະ ເພາະວ່າເພິ່ນຈະມີພິທີສ້າງປະຕູໂຂງຫາພະເຈົ້າ 500 ອົງ ຕາມທີ່ດີເຈຝາໝໍ້ຖ່າຍໄປເມື່ອກີ້ເນາະ ຄືຢູ່ບ່ອນໂຊນນີ້ເນາະ. ກະຄືສຳລັບສັດທາທ່ານໃດທີ່ສົນໃຈ ກະສາມາດມາຮ່ວມທານນຳກັນໄດ້ທຸກຄົນ ເອົາບຸນໃຫຍ່ນຳກັນເນາະ. ຫຼາຍໆຄົນຍັງບໍ່ຮູ້ເທື່ອນະວ່າດີເຈຝາໝໍ້ເຄີຍເປັນອ້າຍຈົວ ແລະເຄີຍມາຢູ່ວັດ ມາອາໄສຢູ່ນີ້ ມາສຶກສາຮ່ຳຮຽນຢູ່ນີ້ ກະຄືປະມານ 3-4 ປີ ກະຄືໄດ້ສຶກສາຮ່ຳຮຽນ ກະຄືເວົ້າຕົງໆ ຄືກ່ອນທີ່ດີເຈຝາໝໍ້ຈະເຮັດໄດ້ທຸກມື້ນີ້ ດີເຈຝາໝໍ້ເຊື່ອວ່າດີເຈຝາໝໍ້ໄດ້ມາປູກຝັງການຮຽນຮູ້ ແລະພັດທະນາຕົວເອງຢູ່ບ່ອນນີ້ ກະຄືຢູ່ວັດນີ້ຈະມີທາງອາຈານໄຊຍະພອນເນາະ ສີປັນຍາ ເພິ່ນໄດ້ສຶກສາອົບຮົມດີເຈຝາໝໍ້ ກະຄືເປັນສິ່ງທີ່ວ່າປາບປື້ມໃຈຫຼາຍ ແລະກະຮູ້ສຶກວ່າຕົວເອງໂຊກດີຫຼາຍທີ່ໄດ້ເຄີຍມາຮຽນ ໄດ້ມາສຶກສາ ໄດ້ມາຮຽນທຳມະຢູ່ທີ່ໃນວັດນີ້ເນາະ. ມື້ນີ້ກະມີໂອກາດໄດ້ກັບມາຖ່າຍທຳນາງສາວດອກງິ້ວບານທີ່ວັດແຫ່ງນີ້ ກະຄືຍັງສວຍງົດງາມຄືເກົ່າເນາະ. ສະບາຍດີ MK20 ວິດອນ ແກ້ວພົງສິດ ມາຈາກເມືອງປາກທາ. ຝາກທຸກຄົນຊ່ວຍເຊຍ ແລະເປັນກຳລັງໃຈໃຫ້ນ້ອງແດ່ເດີ. ອາຍຸໄດ້ 21 ປີ. ສະບາຍດີ MK4 ແຕງໂມ ວັດທະນາ ອາຍຸ 18 ປີ ຕົວແທນຈາກຕົ້ນເຜິ້ງ. ອໍ ເປັນຄົນຕົ້ນເຜິ້ງຫວາ? ໂດຍ. ອໍ ຈັກຄົນລະ? ປະມານສີ່ຫ້າຄົນຢູ່ເນາະ. ຫົກຄົນ. ນ້ອງຊົນເຜົ່າຫຍັງ? ລື. ອໍ ເປັນລື. ຝາກເປັນກຳລັງໃຈໃຫ້ແດ່ເດີ. ສະບາຍດີ MK8 ຈັນມະນີ ອິນທະວົງ. ຕົວແທນຈາກໃສ? ເມືອງຫ້ວຍຊາຍ. ເມືອງຫ້ວຍຊາຍເນາະ. ໂດຍ. ສະບາຍດີ MK12 ຊື່ນາງ ຫົວຈົວຢ່າງ ຕົວແທນຈາກເມືອງຜາອຸດົມ. ມາຈາກເມືອງຜາອຸດົມ. ໂດຍ. ຝາກເຊຍແດ່ເດີ. MK12. MK12 ເນາະ. ໂດຍ. ໂອເຄ ມາ. ສະບາຍດີ ນາງ ສີອຳໄພ ແສນປະເສີດ MK16 ຕົວແທນຈາກ MK16 ແມ່ນບໍ່? ຕົວແທນຈາກໃສ? ຕົວແທນຈາກເມືອງຕົ້ນເຜິ້ງ. ອໍ ຈາກເມືອງຕົ້ນເຜິ້ງຄືກັນ. ແມ່ນ. ອໍ. ມື້ວັນທີ 2 ເດືອນ 2 ເປັນຮອບຕັດສິນ. ຂໍເຊີນຊວນທຸກຄົນທີ່ຢູ່ທັງພາຍໃນ ຫຼືວ່າຢູ່ຕ່າງແຂວງ ຝາກມາຊົມມາເຊຍນາງສາວທຸກໆໝາຍເລກ. ຂໍຂອບໃຈ. ກໍຄືວັນທີ 2 ເດືອນ 2 ເນາະ ສຳລັບໝູ່ເພື່ອນທີ່ຊົມເຊຍ ນາງສາວທ່ານໃດຈາກຕົວແທນຂອງເມືອງ ກໍສາມາດໄປຊົມເຊຍໄດ້ຢູ່ທີ່ເຂດເສດຖະກິດພິເສດສາມຫຼ່ຽມຄຳເນາະ ວັນທີ 2 ເດືອນ 2 ເນາະ. ກະ ແລ້ວອີກຢ່າງກໍສາມາດໄປໂຫວດໄດ້ຢູ່ທີ່ແຟນເພຈເນາະ ໂດຍການທີ່ໃຫ້ຄະແນນກັນແມ່ນບໍ່? ອໍ ໂອເຄ ຂອບໃຈຫຼາຍເດີ.